ສະບາຍດີຍາມຕອນເຊົ້າຈາກວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳທຣາເວລເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳກໍຢູ່ທີ່ປະຕູໄຊເຊັ່ນເກົ່າເຊັ່ນເຄີຍ. ເປັນຕອນເຊົ້າຂອງຊ່ວງວັນເສົານະພີ່ນ້ອງ ທີ 27 ບໍ່ເນາະມື້ນີ້ ທີ 27 ເດືອນ 6 2026 ນະພີ່ນ້ອງ. ເວລາປະມານ 7 ໂມງປາຍເນາະ. ວຽງຈັນມື້ນີ້ຄ່ອນຂ້າງຈະເຫງົາໆເລີຍເນາະ. ບໍ່ແມ່ນເພິ່ນພາກັນໄປຫຼິ້ນບຸນບັ້ງໄຟເມືອງເຟືອງເບິດບໍ່ເນາະ. ບຸນບັ້ງໄຟເມືອງເຟືອງນີ້ແມ່ນວັນທີ 27 28 ເດີພີ່ນ້ອງເດີເນາະ. ຊິວ່າແລ້ວເປັນບຸນບັ້ງໄຟໃຫຍ່ທີ່ສຸດໃນລາວກໍວ່າໄດ້ເນາະ. ບັ້ງໄຟລ້ານ ບັ້ງໄຟ 10 ລ້ານ. ບ່າວຄຳກໍຄິດຢູ່ຊິໄປຫຼືບໍ່ໄປເນາະ. ແຕ່ວ່າໄປປີກາຍນີ້ກໍວ່າຮ້ອນໆ ພີ່ນ້ອງເອີຍ, ບ່ອນຫຼົບແດດຫຼົບຝົນນີ້ຢາກໜ້ອຍວ່າຊັ້ນຊະເນາະ. ຄິດຢູ່ເນາະ, ຖາມທີມງານກ່ອນ, ຄັນທີມງານວ່າໄປກໍໄປ, ທີມງານວ່າບໍ່ໄປກໍຖ່າຍຄລິບຢູ່ວຽງຈັນບ້ານເຮົາຄືເກົ່າ. ນີ້ແຫຼະວຽງຈັນຍາມເຊົ້າພີ່ນ້ອງ. ອາກາດກໍຮ້ອນໆເນາະ, ຊ່ວງນີ້ຮ້ອນແທ້ຮ້ອນວ່າເດ້. ບໍ່ແມ່ນວ່າຊິເຂົ້າລະດູຝົນແລ້ວຊິອ້າວເຢັນໜ້ອຍໜຶ່ງເນາະ. ຮ້ອນເກືອບວ່າບໍ່ຕ່າງກັບປີໃໝ່ລາວເລີຍອາກາດ. ຖ້າບ້ານຜູ້ໃດບໍ່ມີແອມີຫຍັງນີ້ກໍນອນລຳບາກເລີຍພີ່ນ້ອງເດີ. ເພາະຕອນເຊົ້າກໍຮ້ອນແລ້ວເນາະ, ຕອນແລງເວລາອີ່ຫຍັງ ອຸນຫະພູມມັນຄາຍໂຕນະພີ່ນ້ອງ, ຊີມັງອີ່ຫຍັງຫັ້ນນະ ກໍອ້າວຕື່ມອີກເນາະ. ຢູ່ຍາກລຳບາກພໍສົມຄວນເນາະ, ເວລານອນເວລາພັກຜ່ອນນີ້ກໍໄດ້. ບ່າວຄຳກໍເປັນຫວັດ ກໍຍັງບໍ່ທັນໄຄປານໃດເນາະ, ແຕ່ກໍໄຄຂຶ້ນກ່ອນເກົ່າຢູ່. ຮູ້ສຶກວ່າໄປໄຊສົມບູນຕາກຝົນມານີ້ແມ່ນເປັນຫວັດທຸກເທື່ອນະພີ່ນ້ອງ. ຢ້ານຊຸດໜ້າຕ້ອງໄດ້ເອົາລົດໃຫຍ່ໄປລະ. ລົດຈັກນີ້ຮູ້ສຶກວ່າບໍ່ໄຫວເນາະ. ອັນໃດທີ່ເຮົາເຮັດໄດ້ໃນອະດີດນີ້ ປັດຈຸບັນນີ້ກໍບໍ່ໄດ້ໝາຍຄວາມວ່າເຮົາຊິເຮັດໄດ້ເນາະພີ່ນ້ອງ. ແຕ່ກີ້ເຮັດໄດ້ຢູ່ ແຕ່ປັດຈຸບັນນີ້ເຮັດບໍ່ໄດ້, ໄປຄືເກົ່າ ເຮັດຄືເກົ່າຫັ້ນເນາະ. ປະມານເທົ່ານັ້ນເນາະ ຕາມໄວອາຍຸເນາະພີ່ນ້ອງ ຕາມສະພາບ. ອັນນີ້ໄຟແດງໄອໂມບາຍເດີພີ່ນ້ອງ, ດຽວນີ້ເປັນໄຟແດງອີ່ຫຍັງແລ້ວບໍ່ນີ້? ເດີນທາງໄປນຳກັນ ໄປຮ້ານກາເຟແຄມຂອງເນາະ, ເລີຍໄປຊອກກິນນັ້ນກິນນີ້ພີ່ນ້ອງ. ໄປອັບເດດລາຄາເບິ່ງເນາະ, ເບິ່ງມີລູກຄ້າຜູ້ໃດແດ່. ເພາະບາງເທື່ອກໍມີ FC ເດ້ ຈາກຕ່າງປະເທດ ເພິ່ນກໍມານັ່ງກິນກາເຟນຳເນາະ. ເພິ່ນກໍຖາມຂ່າວຖາມຄາວຫາຢູ່ເນາະ. ໂອ້ ດີໃຈເດີພີ່ນ້ອງທີ່ຍັງຈື່ກັນໄດ້ເດີ. ເພາະວ່າພໍ່ແມ່ພີ່ນ້ອງທີ່ຢູ່ທາງອາເມລິກາ, ການາດາ, ຝຣັ່ງ, ອອສເຕຣເລຍ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ເນາະ, ໄດ້ມາລາວກໍທັກທາຍຫາກັນໄດ້ເດີພີ່ນ້ອງເນາະ. ທັກທາຍສົ່ງຫາກັນໄດ້ເນາະ. ອັນນີ້ສາຍລົມເດີພີ່ນ້ອງ, ແຍກສາຍລົມ. ແຕ່ກີ້ເປັນເຄືອຊິນນະວັດເນາະ, ເຄືອຂ່າຍໂທລະຄົມເນາະພີ່ນ້ອງ. ລາວໂພສອອບຟິດ ໄປສະນີລາວ. ກໍຊິວ່າແຫຼະ ວຽງຈັນເຮົານີ້ ຊ່ວງປະມານ 9 ໂມງແລງຂຶ້ນໄປເນາະພີ່ນ້ອງ, ຫາປະມານ 7 ໂມງເຊົ້າ 6 ໂມງເຊົ້ານີ້ ລົດຈະບໍ່ຄ່ອຍຫຼາຍເນາະ, ປະມານນີ້ແຫຼະ ສະພາບການຈະລາຈອນກໍໄດ້ເນາະ. ອັນນີ້ຖືວ່າມີລົດແລ້ວນີ້, ຄັນວ່າຊ່ວງ 5 6 ໂມງນີ້ ຄ່ອນຂ້າງຈະງຽບ ປະມານຫັ້ນ. ຮ້ານຂາຍລົດມືສອງພີ່ນ້ອງ ຈອດເຕັມແຄມທາງເລີຍ. ນີ້ກໍເສດຖາປະລັດເນາະ. ສ່ອງເບິ່ງສະໜາມກິລາເຈົ້າອະນຸວົງໜຶ່ງຊະເນາະ ກະຖືໄດ້ມາລະ. ເປັນຈັ່ງໃດ ທີ 27 ນີ້ ໄປມາຮອດໃສແລ້ວ ສະໜາມກິລານີ້ເນາະ ອັບເດດ ອັບເດດພີ່ນ້ອງ ອັບເດດໃຫ້ໄດ້ຊົມ ໄດ້ເບິ່ງ ໄດ້ເບິ່ງໄດ້ຊົມ. ໂອ້ ເພິ່ນເຮັດກຳແພງຕື່ມເດ້ນີ້ ໂອ້ ເພິ່ນເທກຳແພງຕື່ມເດ້ພີ່ນ້ອງເດີ. ດຽວໄປຢືນຄໍກ້ອງເບິ່ງເນາະ ເພິ່ນເທກຳແພງຢູ່ທາງຂ້າງ. ປະມານນີ້ນະພີ່ນ້ອງ ສຸດກຽດແລ້ວເດີ ໄມ້ເຊລຟີໂຕນີ້ນະ. ດຽວມື້ໜ້າສັ່ງໂຕໃໝ່ມາກ່ອນເນາະ ເອົາໂຕຍາວໆກ່ອນນີ້. ເຮົາອ່ານໃຫ້ຟັງຕື່ມເທື່ອທີ 100 ໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ, ໂຄງການປັບປຸງສະໜາມກິລາເຈົ້າອະນຸວົງ, ທີ່ປຶກສາບໍລິສັດ ຮ່ວມມືລະຫວ່າງ ອາຊູສະ ເຊັກໂກ ກູໄຊ ໂຄກຽວ ອິນເທັມເນາະ. ນີ້ ກະຊິວ່າເປັນບໍລິສັດຍີ່ປຸ່ນໝົດນະພີ່ນ້ອງ ທີ່ປຶກສາຕ່າງໆ ພະນັກງານຫຍັງຊີ້ນະ. ໂອເຄເນາະ ຖືວ່າແລ້ວໄວເດ້ພີ່ນ້ອງເອີຍ ຄືບໜ້າໄວຫັ້ນເນາະ. ອາດຈະຍັງບໍ່ໄດ້ສົມບູນເທື່ອ ແຕ່ວ່າຄືບໜ້າໄວ ປະມານນັ້ນຊະ. ນີ້ ຄັນຊິວ່າແຫຼະ ຕອນນີ້ກໍເປັນທ້າຍເດືອນ 6 ແລ້ວພີ່ນ້ອງ ທ້າຍເດືອນ 6 2026 ຕາມນັ້ນເລີຍເດີພີ່ນ້ອງເດີ ໂຄງການເພິ່ນຮອດຫັ້ນແລ້ວ ຖືວ່າໂອເຄເນາະ. ນີ້ກໍໂຮງແຮມລາວພລາຊານະພີ່ນ້ອງ ລາວພລາຊາວຽງຈຽນ. ມຸ່ງໜ້າໄປຕໍ່ເຮົາກໍໄດ້. ອັນນີ້ກໍຫໍວັດທະນະທຳເນາະ Lao National Culture Hall ນະພີ່ນ້ອງ. ນີ້ຖະໜົນສາມແສນໄທເນາະ ຕຶກຮ້າງ ໂຕນີ້ກໍໄດ້ ບໍ່ຮູ້ວ່າຊິເຮັດຫຍັງເນາະ ຮ້າງດົນເຕີບລະ. One bottle never enough ຮ້ານຂາຍເຫຼົ້າວາຍພີ່ນ້ອງ One bottle never enough ວ່າຊັ້ນເດ້ ບໍ່ເຄີຍພໍເນາະ ແກ້ວໜຶ່ງນະ. ໂອ້ ໄປໃສນໍນີ້ ເໝົາສາມລໍ້ໄປແຕ່ເຊົ້າແທ້. ໂອ້ ຄັກ ແຍກສີຫອມເນາະ. ນີ້ກໍຮ້ານເຂົ້າປຽກ ໃນຕຳນານ. ໂອ້ ພີ່ນ້ອງເອີຍ ບໍ່ແມ່ນງ່າຍອັນນີ້ ຄູກັ້ນທາງເນາະ ໂຄດສູງ 30 ເຊັນພຸ້ນຕິບໍ່ນີ້ ຄູກັ້ນທາງນີ້ກໍໄດ້. ລົດໂຕນີ້ເລັ່ງບໍ່ໄປ. ສຽງເບຣກຄ້າງຢູ່ເນາະ ອີດໆໆ ຢູ່ເມື່ອກີ້ນີ້. ເສັ້ນທາງມັນຈະພະງົມພີ່ນ້ອງ ໂຕນີ້ເນາະ. ອັນນີ້ວັດອິນແປງເດີ ກັບຊ້າຍມືນີ້ ກຳແພງວັດອິນແປງ. ເອົາ ດຽວເຂົ້າຮ້ານກາເຟເລີຍພີ່ນ້ອງ ຕິດຕາມນຳກັນ. ບໍ່ໄດ້ມາຖ່າຍຮ້ານກາເຟເພິ່ນດົນແລ້ວເນາະ ມາຖ່າຍເພິ່ນ ກໍຊິວ່າແລ້ວກໍເປັນອ້າຍຮັກນະພີ່ນ້ອງ ເປັນອ້າຍຮັກ ເອື້ອຍຮັກວ່າຊັ້ນຊະ ມີຫຍັງກໍໄປລອກໄປຫຼິ້ນນຳກັນເນາະ ກັນເອງຫັ້ນນະ ຄວາມໝາຍເນາະ ກັນເອງ ຊິວໆ. ຮ້ານຕັດຜົມໂທນີ້ປາຣີດ ວ່າຊັ້ນ. S Studio Samsung House for Sale. ຫາເຮືອນຂາຍໃນວຽງຈັນນີ້ຍາກເດ້ພີ່ນ້ອງ ໃນຕົວເມືອງນີ້ເນາະ ແຕ່ວ່າຄັນວ່າປະກາດຂາຍນີ້ກໍລາຄາກໍບໍ່ແມ່ນງ່າຍອີກເນາະ. ປ້າຍ for sale ກໍມີຢູ່ເນາະ ມີພໍໃຫ້ເບິ່ງໃຫ້ເຫັນຢູ່. Crystal Hotel. ແມ່ນ Hotel California ເລີຍເນາະ ອັນນີ້ Crystal Hotel. ເອົາ ຈະຮອດຮ້ານແລ້ວພີ່ນ້ອງ ຕິດຕາມນຳກັນ. ຖ່າຍຍາວໆ ຕາມສະໄຕບ່າວຄຳ ບໍ່ຕ້ອງເມກຫຼາຍເນາະ. ບໍ່ຕ້ອງເມກ ບໍ່ຕ້ອງເຟກຫຼາຍ ເອົາລຽວໆ ເລີຍ. ອໍ ເພິ່ນເລີ່ມຂຸດແລ້ວເດ້ນີ້ພີ່ນ້ອງເອີຍ ເນາະ ນີ້ ຂຸດຄອງນ້ຳ ບ່ອນຊິຊ່ວງເຮືອແລ້ວເນາະ ເບີກແລ້ວດຽວນີ້. ຊ່ວງຢູ່ເລີຍເນາະ ຊ່ວງຢູ່ໂສກນີ້ແຫຼະ. ໄປຫາກາເຟນຳກັນ. ຈອດຢູ່ນີ້ພີ່ນ້ອງເຮົາກໍໄດ້. ມີປ່າຕົ້ນຕະກົບຢູ່ເນາະ. ສຳພາດຄົນຂາຍກາເຟກ່ອນ ເປັນຈັ່ງໃດຊ່ວງນີ້? ປາຄັນຫຼົງຮັກ ຄັນບໍ່ມີຄຳວ່າບໍ່ໄດ້ຮັກ. ສະບາຍດີບໍ່ຄະ? ຍອດຍັງກິນໝາກນັດຢູ່ ທົ່ງນາມີ. ທົ່ງນາມີຢູ່ໃສ? ເພິ່ນ ເອົາເມຍໄປຖິ້ມໄວ້ວຽດ ແລ້ວໄປໃສ່ຄູ່ມື. ແມ່ນ ຢູ່ອັນນັ້ນ ອີ່ຫຍັງວະ? ສຽງຄືເປັນແນວນີ້ ເອົາວັດມານຳບໍ່? ເອົາວັດມານຳ. ທົ່ງມີຊິຫວາ? ບໍ່ແມ່ນ ບໍ່ແມ່ນ ທົ່ງຄູນ ໄຊສົມບູນ. ພວກວ່າຊື້ໝາກນັດມາຕ້ອນເອື້ອຍເດ້. ໂອ້ ໝາກນັດແຊບ. ເຄີຍກິນແລ້ວບໍ່ ໝາກນັດໄຊສົມບູນ? ເບິ່ງມັນຄືຊິແຊບເນາະ ມັນຕົ້ນລະດູ. ໂອ້ ແຊບແລ້ວເນາະ ໝາກນັດນ້ຳເຜິ້ງເນາະ. ວ້າ ຄິດຮອດເອື້ອຍຢູ່. ຈັກມື້ທິດນະ? ຮະ? ແຕ່ຈັກມື້ໄປ? ສອງສາມມື້ນີ້ແຫຼະ. ບໍ່ມີເງິນແລ້ວກໍມາ ເບິດໂຕແລ້ວກໍມາ. ຢູ່ພຸ້ນບໍ່ໄດ້ໃຊ້ເງິນຕິ ຢູ່ພຸ້ນນະ? ບໍ່ແຫຼະ ເອົາເຂົ້າໄປແລກປາ ປາແລກເຂົ້າແລ້ວເນາະ. ນ້ອງມຸກເຫັນລະ? ນ້ອງມຸກໄມ່ໄດ້ມາ. ອ້າວ ຄືເປັນຈັ່ງຊັ້ນ? ບໍ່ສະບາຍ ບໍ່ສະບາຍ ເຈັບຫົວ. ໂອ້ ກິນຊາໄທ ກິນເຂົ້າແລງ ຢ້ານເປັນ ເດ້ ຊັ້ນລະບໍ່? ເຈັບຫົວ ວິນຫົວ. ພຸ້ນ ກໍເລີຍວ່າ ວິນຫົວກັບ ຂາຍຈັກຊຸດແລ້ວມື້ນີ້ນະ? ປະມານ 150. ໂອ້ ເຫັນບໍ່? 150 ມາຄູນສີ່ ເທົ່າໃດ? 10 ຊຸດ 4 ແສນ 100 ຊຸດ 4 ລ້ານ 100 ຊຸດ 4 ລ້ານ 50 ຊຸດກໍເປັນ 6 ລ້ານວ່າຊັ້ນຊະ ສະເພາະ ຜູ້ດຽວ ຜູ້ດຽວ. ຈັບຕັ້ງເອົາມານັ່ງກ່ອນປະ ນີ້ມານັ່ງຜູ້ດຽວ. ຈັ່ງໃດ ວັນນີ້ສະຫຼອງບໍ່ວັນນີ້? ສະຫຼອງຫຍັງ? ສະຫຼອງຮຽນຈົບບໍ່? ບໍ່ ຍັງບໍ່ຈົບ ເດ້ ທີມງານດຽວກັນ. ສະຫຼອງວັນສຸກເນາະ ສະຫຼອງ Friday ວ່າຊັ້ນຊະ Small Saturday. ໂອ້ ແມ່ນບໍ່ເນາະ ວັນເສົານ້ອຍວ່າຊັ້ນເດ້ພີ່ນ້ອງ. ໂອ້ ນ້ອງເມນີ້ເງິນຫຼາຍຂະໜາດເລີຍ. ຮ້ອນບໍ່ ຫັນວີເບິ່ງດູ. ເຫັນບໍ່ ຄົນມີເງິນ have a lot of money ນະພີ່ນ້ອງ. ເອົ້າ ໄປກັບໃຜໄດ້ເກາະ? ຮະ? ໄປອອກ ເສຍກິ ເສຍກິ. ກໍດຽວວ່າບ່າວສຽງ. ໂອ້ ບ່າວສຽງບໍ່ກ້າໄປ ຢ້ານເມຍອັນນັ້ນນະ. ຜູ້ໃດຢ້ານເມຍນະ ບໍ່ລົມນຳນະ. ເອົາເງິນໃໝ່. ບໍ່ຢ້ານ ໃຫ້ເຈົ້າເອົາເມຍໄປໄວ້ຫວຽດເລີຍ. ແມ່ນ ໃຫ້ເມຍໜີແລ້ວໄປໄດ້. ເຮົາບໍ່ຢ້ານ ເຮົາເອົາເມຍອອກກ່ອນ ຂັງໄວ້ກ່ອນ. ຂອງສັກ ຈັ່ງໃດໂຟມເຮົາ? ໂຟມສັ່ງວານນີ້. ໂອ້ ສັ່ງແຕ່ມື້ກ່ອນພີ່ນ້ອງ ໄດ້ອໍເດີລ່ວງໜ້າໄດ້ວ່າ. ນີ້ເອົາໄປໃຫ້ອ້າຍໂຕນີ້ ນັ້ນ ໂຕສົ້ມເດີ. ເພິ່ນບໍ່ຍອມເຮັດໃຫ້ໄວເນາະ ເພິ່ນຢ້ານເຮົາເມືອກ່ອນຫັ້ນນະ ຄວາມໝາຍ. ຄັນແລ້ວໄວ ເພິ່ນເອົາເມືອໄວ. ລ່ອງແຈ້ງບໍ່ໄດ້ໄປ. ຂອງໃຜນີ້? ໂອ້ຍ ແມ່ເອົາໄປຊະ ອ້າຍເອົາໄປບໍ່ຄື ໂຕສົ້ມວ່າຊັ້ນເດ້. ໄປ ໄປ ດຽວຊິລົງກິນເພິ່ນກ່ອນ. ສັ່ງໂລດເດີອ້າຍເດີ. ເປໂຊຫວານໜ້ອຍ ເປໂຊຫວານໜ້ອຍ ເປໂຊ. ຫຍັງກາເຟພ້າວອ້າຍຈອນ? ເອົາວະ ມັດຊາຫວາ? ໂອ້ ຕ້ອງເປະເລີຍພີ່ນ້ອງ ສູດຄຳນວນ 0.1 ກັບ 0.1 ເນາະ ບໍ່ໃຫ້ຜິດພາດ ວ່າຊັ້ນຊະ. ນີ້ ພີ່ນ້ອງເຂົ້າມາຮ່ວມເນາະ ຂີ່ລົດຖີບແດ່ ໄປແລ່ນແດ່ເນາະ ຫຼືວ່າຕື່ນເຊົ້າແລ້ວກໍມານັ່ງຫຼິ້ນ ນັ່ງຊິວໆນຳກັນພີ່ນ້ອງ ແຄມຂອງວຽງຈັນບ້ານເຮົາ. ນີ້ ເພິ່ນກຳລັງອັນນັ້ນເນາະ ຂຸດເປີດຮ່ອງ. ເຂົາເຊື່ອວ່າລະກໍບໍ່ເລິກເດ້ພີ່ນ້ອງ ເພິ່ນຂຸດຫັ້ນນະ. ລົດຈົກສາມສີ່ຄັນເນາະ ຂຸດຢູ່ນີ້. ລົດຈົກສາມສີ່ຄັນ ຊູມິໂຕໂມະ. ໂອ້ ກຳລັງຂຸດຢູ່ນີ້ກໍໄດ້ ໂກເບໂກ. ທາງນີ້ໄປພີ່ນ້ອງ ຄືວ່າກັນເນາະ. ໂອ້ ເອົາຈົນຈື່ໜ້າໝົດແລ້ວເນາະແມ່ເນາະ. ບໍ່ເຫັນໜ້າສອງທິດນີ້ ຮູ້ສຶກວ່າ ສອງທິດ ໜ້າທາງດັງຄົມຂຶ້ນເນາະເຈ້ນີ້. ເດືອນຕິ ເປັນເດືອນພຸ້ນຫວາ? ເປັນເດືອນແລ້ວນະ. ໂອ້ຍ ແມ່ນບໍ່ນະບັດນີ້. ຕອນຝົນຕົກໂຕກໍບໍ່ມາລຳບາກນຳເອື້ອຍ. ຝົນຕົກຄັນຂີ່ມາແລ້ວ ເຫັນເອື້ອຍຕາກຝົນແລ້ວ ໂອ້ຍ ບໍ່ໄຫວຊີ້ນະ. ມາແຕ່ມື້ແມ່ເຖົ້າໂທມາ. ແລ້ວກໍແລ້ວເລີຍເອື້ອຍ. ໂອ້ ລະອຽດໂຕນີ້ນະ. ກັບແມ່ເຖົ້າຢູ່ ກໍຕາຍຫວ່າງ ໂອ້ ຈື່ຈຳດີຂະໜາດເນາະ ນ້ອງນຸ່ງນີ້ເນາະ. ແມ່ນແລ້ວ ກາຍມາ ວ່າມັນໄປໃສຢູ່ໃສ ຍັງແຕ່ບໍ່ໄດ້ຝັງ GPS ເນາະ ໃສ່ລົດ. ມອງທາງມາໄດ້ເລີຍ. ອັນເມເບິ່ງແມ່ ເມຍບໍ່ຢູ່ ແຕ່ງໂຕດີເດ້. ງຽບໄດ໋ນີ້ ໃຄແຕ່ວ່າໃສ່ຜ້າບ່ຽງມາໄດ໋ນີ້. ຄັນຖືຜ້າບ່ຽງກັບຂັນມາແລ້ວແມ່ນສຸດຍອດແລ້ວນະນີ້ນະ. ເດ້ ເອົາ ຈະເອົາຫຍັງ ເອົາ ຊິເອົາຄາຊ່ອງ ຄາຊ່ອງນະພີ່ນ້ອງ. ເຂົາວ່າເອນີຍານີ້ມັນຊິຮ້ອນເຮັດຈັ່ງໃດນີ້ນະ. ຖືວ່າໂຊກດີເດ້ ມື້ນີ້ຟ້າບົດນີ້ນະ. ຮ້ອນ ຮ້ອນ 3-4 ມື້ນີ້ ກໍຫັ້ນແຫຼະ. ໂອ້ ໄຊສົມບູນສະບາຍ ເມືອງເຟືອງ ຄຶດຢູ່. ລົດໂຄດຕິດ. ມາເດີພີ່ນ້ອງເດີ ເມນູກາເຟ ໝາກພ້າວຕົ້ມໝີ່ຄົບນະ ເຂົ້າຈີ່ຊິ້ນໝ້າຍ ຮ້ານນີ້ໄດ້ຄ່າໂຄສະນາຫຼາຍ ມາຕະຫຼອດ. ຮ້ານນີ້ນະ ກາເຟຍັງບໍ່ໄດ້ກິນປານນີ້ ກາເຟຍັງບໍ່ໄດ້ກິນ ຊິໄດ້ປະຈານລະ. ແຕ່ມື້ວານນີ້ລະ ຄອມເມັນອີກໄດ໋ ບໍ່ແມ່ນວ່າຊ່ອງຕັ້ງສ່ວນໂຕເດ້ ຄ້າຍໆວ່າເຫັນເປັນພັບບລິກເບິດທຸກຄົນນະ ກໍຍັງບໍ່ໄດ້ກິນປານນີ້. ບໍ່ ແຕ່ວ່າກໍຢູ່ເປັນໄດ໋ເນາະ. ຫາຍໄປເດືອນໜຶ່ງ ມາແລ້ວກໍຈັບກ້ອງເຮັດ ທຳທ່າ ໂອ້ຍ ຖ່າຍເອົາເອື້ອຍແມ່ຊີ້ນະ ໂຄສະນາຊ່ອຍຫັ້ນນະ ຄວາມໝາຍ. ກາເຟມະນາວນ້ຳເຜິ້ງ. ໂອ້ ຢ່າມາເດ້ ໂຍນຖິ້ມລົງນ້ຳຂອງເດ້ນີ້. ມັດຊະເດີ ມັດຊະລາເຕ້ເດີ. ເຫັນໜ້າຈະທີ່ກິນມັດຊະກັນນີ້ໜ້າຊີ້ນະ. ຕິດຕາມນຳກັນພີ່ນ້ອງ ຖ້າເບິ່ງເມນູມັດຊະລາເຕ້ຊິເປັນຈັ່ງໃດເນາະ. ໂອ້ ແລ້ວລະຫວານ້ອງເມ? ມາ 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 ມາຊີມດູ ລາເຕ້ມັດຊະນີ້ນະ. ຈັນປາກິນຫຍັງ? ໂອ້ ເປັນຕາແຊບແທ້. ເຈາະໃຫ້ໄດ້ບໍ່ທໍ່ນີ້ນະ? ມື້ນັ້ນເມື່ອຍຂະໜາດໃດມື້ນັ້ນ? ຕູ້ນັ້ນອັນເຈາະທໍ່ ເອົາຕົບໃສ່ຫົວເຂົ່າຫັ້ນນະ ທໍ່ແຕກ ຈົບຂ່າວ ບໍ່ໄດ້ກິນຊ້ຳ. ໂອ້ ຂອບໃຈເດີນ້ອງໜູເມພີ່ນ້ອງ ພະນັກງານເສີບດີເດັ່ນປະຈຳອັນນີ້ເນາະ ປະຈຳຮ້ານແຄມຂອງ ເພາະມີຜູ້ດຽວນີ້ ບໍ່ມີຜູ້ອື່ນ. ຜູ້ໜຶ່ງຄາວຽກ ເປີດໃສ່ລຳໂພງແມ່. ເປີດໃສ່ລຳໂພງມັນຈຶ່ງແຮງ. ປະຈານລູກຄ້າຫວາ? ຈາກປະຈານລູກຄ້າ. ໄປດີໂບ ໂອນເຂົ້າ 6 ກີບຫັ້ນນະ 6 ກີບ. 7 ກີບ. ກໍຜູ້ໃດ? ຕ່າງປະເທດ. ນຳບໍ່ໄດ້ເລີຍ ຖາມ ເອົ້າ ແມ່ນໃຜໂອນ 7 ກີບ? ແລ້ວແຫຼະເນາະ. ແລ້ວ ເຂົາເຈົ້າກໍບໍ່ໄດ້ຕັ້ງໃຈຊິໂກງ ມາເດີພີ່ນ້ອງ ເຂົາເຈົ້າບໍ່ເຂົ້າໃຈຫັ້ນນະ. ເອົາເປັນວ່າກ້ຽງຕັບເນາະພີ່ນ້ອງ. ຈັ່ງໃດ ຝາກຮ້ານຢູ່ນີ້ເປັນຈັ່ງໃດ? ອະທິບາຍ ເປີດມື້ໃດແດ່ ຈັ່ງໃດ? ເປີດຮ້ານທຸກເສົາອາທິດເດີ. 6 ໂມງເຊົ້າຫາ 12 ໂມງ ທຸກເສົາອາທິດຢູ່ແຄມຂອງ. ຊ້າຄືເກົ່າ ຊ້າຄືເກົ່າຫັ້ນນີ້. ແຄມຂອງຈຸດໃດບັດນີ້? ແຄມຂອງ ກົງກັນຂ້າມກັບອົງການແມ່ນ້ຳຂອງ ເນາະ. ພາສາອັງກິດແມ່ນຫຍັງ ອົງການແມ່ນ້ຳຂອງ? MRC Mekong River Commission ຫວາ? ເອົາ ໂອ້ ໄປລຸງເສີມ. ໂອ້ ລຸງເສີມມາຮອດແລ້ວພີ່ນ້ອງເອີຍ. ໄລຟ໌ສົດ ໄລຟ໌ສົດ. ບໍ່ ລຸງເສີມຖ່າຍແທ້ນີ້ແຫຼະ. ເອົາ ມາໄດ້ພີ່ນ້ອງເນາະ. ມາແວ່ອຸດໜູນຫຍັງເພິ່ນໄດ້ເນາະ. ນີ້ແຫຼະ ຄົນບ້ານດຽວກັນພີ່ນ້ອງ. ເລາະໄປເລາະມານີ້ແຫຼະເນາະ. ເອົາ ບັນຍາກາດປະມານນີ້ ໂຕະຕັ້ງກະຢືນຄຶງອອກເດີພີ່ນ້ອງເດີ. ໂອ້ ຍົນແຕ່ເຊໂປນ ໂດຍລຸງເສີມ ຍົນມາແຕ່ເຊໂປນ ຮອດແລ້ວວຽງຈັນ. ລາວສະກາຍເວຕິ. ສະກາຍເວຫັ້ນແຫຼະ ແຕ່ມັນຢູ່ເຊໂປນ ລັດສະກາຍເວ. ລົງແລ້ວພີ່ນ້ອງ. ບາຍບາຍ. ຫຼາຍຂະໜາດເລີຍ. ເອົາ ບາຍບາຍແມ່ ຊິເມືອແລ້ວນີ້. ພໍ້ໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍຂອບໃຈເນາະ. ມາໄດ້ ມາໄດ້ພີ່ນ້ອງ. ໄປກ່ອນເທົ່ານັ້ນ.